ໃນນ້ຳມີປາ ໃນນາມີເຂົ້າ. ກາບສະບາຍດີພີ່ນ້ອງປ້ອງປາ ມາພົບມາພໍ້ກັບຊ່ອງບ່າວເສືອຕາມເຄີຍເນາະ. ສະບາຍດີຕອນແລງໆ ໃນຍາມຟ້າລົມຝົນຕົກ. ມາເບິ່ງພີ່ນ້ອງ ມາເບິ່ງເຂົ້ານານຳກັນ. ຍາມເບິ່ງເຂົ້ານາ ເຂົ້ານາບໍ່ແມ່ນຂອງບ່າວເສືອດອກ ຂອງຜູ້ອື່ນ. ມາເບິ່ງຜົນງານ ມາສະອອນນາເພິ່ນ. ໂອ້ ນ້ຳຄອງກະໄດ້ ເປັນຕາມາຕຶກເບັດຍໍສະດຸ້ງເນາະ. ນາເພິ່ນສະອອນ ສະອອນພີ່ນ້ອງ. ນາງາມ ນາງາມເນາະ. ໄດ້ຂ່າວວ່າຢູ່ສະຫວັນນະເຂດ ຍາມໂຕ່ງປາແລ້ວເນາະ. ເຫັນຂ່າວສະຫວັນນະເຂດຍາມໂຕ່ງປາແລ້ວ. ສະອອນເດ້ ສະອອນເພິ່ນໄດ້ປາ ປູໄດ້ປາແລ້ວ. ຍາມນີ້ຝົນຕົກແລ້ວນີ້ ປີ້ງປາເຂັງ ປາຄໍ່ ປາລົດພຸ້ນແຫຼະເນາະ. ຍາມມື້ສວຍ ຍາມມື້ບ່າຍຊິ ຕຳບັກຫຸ່ງປີ້ງປາ ຕຳບັກຖົ່ວປີ້ງປາຢູ່ພຸ້ນນະ. ຄັນມັນຫຼາຍແລ້ວກະເຮັດປາແດກມາຝາກທາງພີ້ໃຫ້ແດ່ເດີ. ຝົນຝອຍຝົນຕົກພີ່ນ້ອງ ມາຈອບເບິ່ງທົ່ງໄຮ່ທົ່ງນາ ມາເບິ່ງບັກຮອກບັກຫອຍຄືເກົ່າ. ຄັນມັນຫຼາຍກະຊິ ມື້ໜ້າຊິມາເກັບ. ຕອນສວຍມຶງ ສວຍນີ້ກະຝົນຕົກ ຟ້າລົມຝົນຕົກ ບໍ່ມີເວລາຮອດໄປຖ່າຍຄລິບ. ຝົນຕົກບວກກັບວຽກຫຼາຍ ວ່າຊິອອກໄປວຽກອີກຢູ່ຈັກໜ້ອຍກະໄດ້. ຊ່ວງນີ້ວຽກຢາກເຂົ້າມາຫຼາຍແດ່ ບໍ່ມີຄ່ອຍມີເວລາຖ່າຍຄລິບຕອນເວັນປານໃດ. ຈັ່ງໃດກະຝາກເປັນກຳລັງໃຈບ່າວເສືອແດ່ເດີ ເຖິງວ່າບໍ່ໄດ້ຖ່າຍຄລິບລົງຫຼາຍມື້ລະກະລົງມື້ລະຄລິບ ແຕ່ເທື່ອກະຊິພະຍາຍາມມື້ລະສອງຄລິບຢູ່ ແຕ່ວ່າເວລາບໍ່ພຽງພໍເນາະ. ໂອ້ ຕູ້ນີ້ເປີດເພງມ່ວນແທ້ລະ ເປີດເພງດັງເພງມ່ວນແທ້ ຕິດລິຂະສິດບໍ່ເນາະ. ມາ ມາ ມາພີ່ນ້ອງ ມາເບິ່ງເຂົ້າໄຮ່ເຂົ້ານາເພິ່ນ ເລາະທົ່ງໄຮ່ທົ່ງນາຄືເກົ່າແຫຼະ. ບັນຍາກາດມັນໄດ້ເນາະພີ່ນ້ອງ ບັນຍາກາດຍາມຝົນມັນໄດ້. ສຸດສາຍຫູສາຍຕາ. ນາທາງພຸ້ນເປັນຈັ່ງໃດລະເນາະ? ເຂົ້າກ້າເຂົ້າຫຍັງງາມລະບໍ່ ຫຼືນ້ຳຖ້ວມກ້າບໍ່? ນາທາງນີ້ ຄວາມມີໄຮ່ມີນ້ຳ. ຫຍ້າຫຼາຍແທ້ວະ. ໂອ້ ບັກຫອຍພີ່ນ້ອງ ມີຢູ່ເດ້ນີ້ ນີ້ ນີ້ ແມ່ນເດ້ນີ້ ເດ້ ບັກຫອຍນະພີ່ນ້ອງ. ໂອ້ ມື້ຄ່ຳຊິບໍ່ໄດ້ມາກ້ານບໍ່ເນາະ? ໃຕ້ໄຟໃຕ້ໂຄມມາກ້າ ປ້າ ເຂົ້າຕູ້ນີ້ ຫຍ້າຫຼາຍແທ້ລະ. ຫຍ້າຫຼາຍ ຕັກກະແຕນຫຼາຍແທ້ເນາະ. ສະອອນ ຄັນ ຄັນຮົ່ມເດີພີ່ນ້ອງ ຢ້ານເປັນໄຂ້. ເພາະເຄີຍບົກກ້າງເທື່ອໜຶ່ງລະ ຝົນຕົກປ່ອຍໆນີ້ແຫຼະ ເມືອນອນລະເປັນຫວັດເປັນໄຂ້ກະໝ່ອງ ກະເລີຍຢ້ານ. ນາທົ່ງນີ້ລະບໍ່ມີຮອດເຂົ້າ ມີແຕ່ກົກຫຍ້າແທ້ລະ. ນາທົ່ງນີ້ຄືມີແຕ່ກົກຫຍ້າແທ້ລະ. ຜັກແວ່ນຕາຍເບິດລະວະນີ້. ໂອ້ ນີ້ເດ້ ແວ່ນກໍໄດ້ ມີຢູ່ຜັກແວ່ນ ຈັກວ່າເປັນຟຸມຫຼາຍເວີຍ ຜັກແວ່ນບໍ່ຫຼາຍ ກິນກັບແກງໜໍ່ໄມ້ ຊຸບໜໍ່ໄມ້ເນາະ. ນີ້ ເບື້ອງຟາກເບື້ອງງາມ ຕົ້ນເຂົ້າກໍໄດ້. ພາບບັນຍາກາດ ພີ່ນ້ອງ ແມ່ໆ ປ້າໆ ລຸງນ້າອາທຸກຄົນເດີ ຜູ້ຢູ່ເມືອງນອກເມືອງນາ. ສະອອນ ໂອ້ ເຂົ້າໂຕນີ້ລາວງາມຫຼາຍ ງາມຫຼາຍ. ສຸດສາຍຫູສາຍຕາເຮົາແຫຼະ ນາເພິ່ນມີຈັກແປງ ສອງແປງນີ້ເນາະພີ່ນ້ອງ ພໍໄດ້ດຳ. ລ່າສຸດເອື້ອຍບອມໄປດຳຢູ່ສະຫວ່າງ ເອື້ອຍບອມສົ່ງຮູບໃຫ້ເບິ່ງ ກ້າບ່າວເສືອທີ່ດຳຕາຍເບິດເດີວ່າຊັ້ນ. ຄົນບໍ່ເຄີຍດຳນາເນາະ ລ່າສຸດກ້າຕາຍເບິດວ່າຊັ້ນ ກ້າທີ່ດຳຕາຍເບິດເລີຍ ບໍ່ເກີດບໍ່ປົ່ງວ່າຊັ້ນ. ອົດຫົວຢູ່ ໂອ້ຍ ວ່າແລ້ວນະ ມັນຕ້ອງຕາຍແຫຼະ ກ້າທີ່ດຳ. ໂອ້ ປາເຂົ້າລາວ ໂອ້ຍ ອີກຈັກກີ່ເດືອນນີ້ກໍໄດ້ແລ້ວ ຮະ ແມ່ນບໍ່ພີ່ນ້ອງ? ບໍ່ກີ່ເດືອນແລ້ວກໍແມ່ນແລ້ວຕອນນີ້ ໄດ້ກ່ຽວໄດ້ຫຍັງແລ້ວຕອນນີ້ ປາເຂົ້າເພິ່ນນີ້. ສະອອນເຂົ້າລາວງາມເນາະ. ບັນຍາກາດຍາມຝົນເນາະ ໄດ້ໆໆ ພີ່ນ້ອງ ອາກາດດີ ອາກາດໄດ້ ຍໍສະດຸ້ງເດ້ເນາະ. ໃຜແດ່ເຄີຍຍໍສະດຸ້ງພີ່ນ້ອງ ທາງໃດມີນ້ຳຫຼາຍໆ ບອກບ່າວເສືອແດ່ ບ່າວເສືອຢາກໄປຍໍສະດຸ້ງ ຊອກສະດຸ້ງມາຍໍ ຍົກສະດຸ້ງບໍ ເຂົາຮ້ອງ ພາສາບ່າວເສືອຮ້ອງຍໍສະດຸ້ງ ຍົກສະດຸ້ງ ເອົາປາມາກິນ ມາໝົກມາຫຍັງກິນ. ໂອ້ ບັນຍາກາດພີ່ນ້ອງ ສຽງລົມຟ້າລົມມາ ກິນ ສະດຸ້ງມາກິນ ປີ້ງປາເນາະ ຍາມໂຕ່ງ ໂອ້ຍ ສະອອນບັນຍາກາດຢູ່ພຸ້ນ ສະອອນປາເພິ່ນຢູ່ທົ່ງນາເພິ່ນຫຼາຍ. ກາລະຄັ້ງໜຶ່ງກໍເຄີຍຢາມມາລະ ເອີ ພໍມາຄຶດຮອດຄຶດເຖິງ ໄມ່ເຈີກັນນານ ຄິດເຖິງຈັງເລີຍ ຄືນ້ອງເອີຍ ນັ້ນໆ ຕ້ອງແມ່ນເຈົ້າຂອງເພງແທ້ໆພຸ້ນເນາະ ຮ້ອງມັນຈຶ່ງຄື ເພາະບໍ່ແມ່ນເຈົ້າຂອງເພງ. ກາດທົ່ງໄຮ່ທົ່ງນາພີ່ນ້ອງເອີຍ ອ່ອນ ເຂົ້າເພິ່ນງາມ ກໍເປັນໂຟມເຂົ້າເພິ່ນ ງາມຫຼາຍ ງາມຫຼາຍ ຂະໜາດບໍ່ໄດ້ມາດຳເອງຍັງສະອອນລະ ສ່ຳເພິ່ນຊິໄດ້ເຂົ້າແລ້ວເນາະ. ເຂົ້ານານີ້ເພິ່ນ ນາເພິ່ນຫັ້ນລະ ເພິ່ນໜ້າຈະເປັນນາຫວ່ານອັນນີ້ນະ ໜ້າຈະເປັນເຂົ້ານາຫວ່ານ. ຝົນກໍພໍຝົນມາລະ ໜ້າຈະເປັນເຂົ້ານາຫວ່ານ ເຂົ້າເພິ່ນຂຽວງາມລຶ້ມຢູ່ ສຸດສາຍຫູສາຍຕາ. ຮອດຍາມຕອນກ່ຽວໄວໆເດ້ເນາະພີ່ນ້ອງ ຢາກມາລອງກ່ຽວເຂົ້ານຳເພິ່ນ. ໂອ້ ສະອອນຕັກກະແຕນເດີ ກະແຕນຫຼາຍເວີຍ. ປາ ນ້ຳຮ່ອງ ນ້ຳຮ່ອງນ້ຳຄອງ ຮະ ແຕ່ມີປາແທ້ລະ ລົ້ນເດ້ນີ້ ພຸ້ນນະ ມີປາແທ້ພີ່ນ້ອງ ນ້ຳຄອງ ຮະ. ຝົນມາລະ ຝົນມາລະ ໂອ້ ໄດ້ຢູ່ເດ້ນີ້ພີ່ນ້ອງ ຖ້າມາຍໍສະດຸ້ງຢູ່ນີ້ນີ້ ຊອກຊື້ສະດຸ້ງມາຍໍໄວ້ແຖວນີ້ບໍ່ເນາະ? ມີເດ້ນີ້ ມີເດ້ນີ້ ບໍ່ເຊື່ອວ່ານະ ຄອງອັນນີ້ນະ ຄອງນ້ຳນະ ວ່າບໍ່ພີ່ນ້ອງ ມັນຕ້ອງມີແຫຼະປາ ຍໍປາຂອກປາຂາວ. ຝົນແຮງລະພີ່ນ້ອງ ຝົນແຮງລະ ຝົນແຮງລະ ໃຜຖືຄັນຮົ່ມມານຳພ້ອມ ເອີຍ. ບັນຍາກາດ ຝົນແຮງແລ້ວ ຜູ້ຢາມໂຕ່ງກໍຢາມໄປເນາະ ຄິດຮອດຕອນບ່າວອອຍພາເອົາປາຫາປາ ໃສ່ເບັດຫາປາ ບ່າວອອຍ ນ້ອງທຳ ຄູ່ແຝດ ພໍ່ນ້ອງເໝີຍເນາະ ຫາຢູ່ຫາກິນ ບ່າວອອຍແຫຼະ ແຊວບ່າວເສືອນະ ຫຼິ້ນກັບບ່າວອອຍ ກິນຢູ່ກັບບ່າວອອຍ ມ່ວນກິບ ເພິ່ນພາມ່ວນ ພາກິນ ພາຢູ່ ພາຫາກິນເນາະ ສອນຫາຢູ່ຫາກິນ ກັບແມ່ເຖົ້າບ່າວອອຍນຳພ້ອມເນາະ ຄິດຮອດຄິດເຖິງຄືເກົ່າຫັ້ນແຫຼະ ຄົນເຄີຍໃຊ້ຊີວິດຮ່ວມກັນ ເຄີຍຢູ່ເຄີຍກິນນຳກັນ ເປັນເລື່ອງຂອງທຳມະດາ. ລໍຖ້າເວລາ ລໍຖ້າຈັງຫວະພີ່ນ້ອງ ທຸກສິ່ງທຸກຢ່າງມັນຕ້ອງໃຊ້ເວລາ. ອະນາຄົດທາງໜ້າບໍ່ມີໃຜມອງເຫັນ ວ່າບໍ່ໄດ້ເດ້ເນາະ ນະຕອນນີ້ກໍບໍ່ມີຜູ້ໃດຮູ້ໃຜເຫັນເທື່ອ. ຫຼິ້ນໃຜດຸດຕອນນີ້ກໍໄດ້ ວ່າງໃຜ ວ່າງໃຫ້ມາຖົມໜ້າເຂດດິນທົ່ງນາເຂົາພຸ້ນ ມັນກໍສອບເງິນສອບຄຳຢູ່ພຸ້ນ ພຸ້ນ ສອບເງິນສອບຄຳວຽງຈັນຢູ່ພຸ້ນ ພຸ້ນ ສອບເງິນເອີຍ ສອບຄຳເອີຍ ໄປກັບບ້ານ ກັບບ້ານ ໄປຫາແມ່ຢູ່ສະຫວັນນະເຂດພຸ້ນ ໄປ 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 ເມືອບ້ານ ໄປຫາແມ່ຢູ່ສະຫວັນນະເຂດ ມາຢູ່ຫຍັງວຽງຈັນ. ອ້າວ ຢູ່ກະແຮງເຂົ້າ ແຮງເຂົ້າ ຝົນກໍໄດ້. ບັນຍາກາດຝົນຕົກນະພີ່ນ້ອງ ໂອ້ຍ ຢາມຕອກຢາມໂຕ່ງ ຍໍສະດອກ ຍໍສະດຸ້ງ ຍົກຍໍເນາະ ຄົນໄທຮ້ອງ ຍົກຍໍ ລາວຍົກສະດຸ້ງ ຫາປາ ປາເຂົ້າໃໝ່ ປາໃໝ່ ແລະ ປາຍາມນີ້ ປາຕື່ນນ້ຳ. ຈະກິນແຕ່ປານັ້ນແຫຼະ ປາເຂັງເນາະພີ່ນ້ອງ ກິນປາເຂັງມັນໆ ປາເຂັງປາກົດ ເອີຍ ປາຄໍ່ກະຕົ້ມສົ້ມ ປົ່ນປາ ປົ່ນປາຄໍ່ຕົ້ມສົ້ມ ເອີຍ ແຊບຄືກັນ ປາຄໍ່. ເວົ້າມາແລ້ວກະຄິດເຖິງຈັງເລີຍ ໄມ່ເຈີກັນນານ ຄິດເຖິງຈັງເລີຍ. ໂອ້ຍ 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 ຕົກຊື່ໆເດີ ຢ່າຮ້ອງຢ່າຫຍັງເດີ ຟ້າຝົນກໍໄດ້ ພາຍຸເຂົ້າເນາະພີ່ນ້ອງ ຟ້າຮ້ອງຝົນຕົກ ພາຍຸເຂົ້າຊ່ວງນີ້ນະ. ດີແນວໜຶ່ງແລ້ວ ພວກຊາວໄຮ່ຊາວນາຈະມີນ້ຳ ນ້ຳດຳໄຮ່ດຳນາ. ເອື້ອຍຜູ້ຢູ່ສະຫວ່າງວ່າ ເອີຍ ມີນ້ຳແລ້ວໃດ໋ ບໍ່ມາດຳນາອີກບໍ? ໄດ້ບອກວ່າ ໂທມາຫາບ່າວເສືອກໍໄດ້ ບ່າວເສືອວ່າ ບໍ່ຫຼາບບໍເອື້ອຍ? ຕະກ້າຕາຍໄປຫຼາຍ ໄຮ່ບໍ່ລາບໍ່? ໄປຄົນດຳໄຮ່ດຳນາ ເປັນໄປດຳ ກໍຕາຍແລ້ວແຫຼະເນາະ. ໂອ້ຍ ຄັນຄືແຕ່ກີ້ຍັງຢູ່ສະຫວັນນະເຂດຢູ່ ຄືຊິດຳນາໄຖນາເກັ່ງແລ້ວແຫຼະ. ລົກກອກລົກກ້ານີ້ຄືຊິຊຽນລະ. ດຳນາເປັນໄຮ່ຄືຊິດຳແລ້ວ ຄົນດຽວກໍດຳໄດ້ນີ້. ເພິ່ນໄດ້ຄວາມເວົ້ານະ ຂີ້ໂມ້ເນາະພີ່ນ້ອງ. ຈັກຊິເຮັດໄດ້ແທ້ບໍ່ໄດ້ ເວົ້າຂີ້ໂມ້ໄວ້ກ່ອນ. ເວົ້າມັນກໍຂຶ້ນຢູ່ກັບສະຖານທີ່ຫັ້ນແຫຼະເນາະ ເພິ່ນສອນເພິ່ນບອກເຮົາ ກັບແຮງຈູງໃຈເນາະ ມີແຮງຈູງໃຈໃຫ້ເຮັດກໍເຮັດ. ນາໄຮ່ດຽວ ຂະໜາດບໍ່ເຄີຍໄຖນາຍັງໄຖເປັນລະ. ເວົ້າຂີ້ໂມ້ໄປຊັ້ນລະພີ່ນ້ອງເອີຍ ເວົ້າມ່ວນຫົວມ່ວນໄປ. ເອົາດີໆ ກໍໄຖບໍ່ເກັ່ງ ໄຖບໍ່ເປັນດອກ ເພິ່ນສອນກໍຈຶ່ງໄຖເປັນ. ຂະໜາດລົກກ້າດຳນາຍັງກ້າ ເພິ່ນຍັງຄໍຫັກຄໍຕາຍເບິດ. ກ້າຜູ້ອື່ນບໍ່ເປັນຫຍັງ ຕົ້ນກ້າຂອງບ່າວເສືອດຳຕາຍຖິ້ມເດີ. ເອົາ ກັບບ້ານແລ້ວພີ່ນ້ອງ ຝົນຕົກ ຟ້າຮ້ອງຝົນຕົກ. ຄລິບນີ້ກໍຊິຝາກໄວ້ສ່ຳນີ້ແຫຼະເດີພີ່ນ້ອງ. ກ່ອນອື່ນເບິດ ບ່າວເສືອກໍຂອບອົກຂອບໃຈແມ່ໆ ປ້າໆ ລຸງນ້າອາທຸກຄົນເນາະ ເອື້ອຍໆ ນ້ອງໆ ທຸກຄົນທີ່ເຂົ້າມາເມັ້ນ ເຂົ້າມາກຳລັງໃຈໃຫ້ບ່າວເສືອ. ເມັ້ນໃດ ຄອມເມັ້ນໃດບ່າວເສືອບໍ່ໄດ້ຕອບ ບ່າວເສືອກໍຂໍໂທດຂໍອະໄພຫຼາຍໆເດີ. ຢ່າລືມເບິ່ງຄລິບບ່າວເສືອຈົນຈົບໂດຍບໍ່ຂ້າມໂຄສະນານຳພ້ອມເດີ. ກົດໄລກົດແຊໃຫ້ບ່າວເສືອນຳພ້ອມແດ່. ໄປກ່ອນ ສະບາຍດີ.